ເມື່ອທ່ານເຂົ້າໂປຣແກຣມໄດ້ແລ້ວ, ທ່ານຈະເຫັນບັນດາເມນູຕ່າງໆທີ່ພ້ອມໃຊ້ງານ, ຊຶ່ງໂປຣແກຣມ K-PAX ຈະໄດ້ຈັດເມນູເຫຼົ່ານີ້ອອກເປັນສີ່ສ່ວນຄື ສ່ວນທີໜຶ່ງ ເປັນສ່ວນຂອງຂໍ້ມູນຫຼັກຂອງໂປຣແກຣມ. ພາກສ່ວນນີ້ຈະປະກອບມີຫຼາຍໆຂໍ້ມູນທີ່ສຳຄັນ ເຊັ່ນ ຂໍ້ມູນລາຍການຜູ້ໃຫ້ທຶນ, ຂໍ້ມູນລາຍການປະເພດຕາມແຜນ BSP, ຂໍ້ມູນຫ່ວງລາຍຈ່າຍ, ຂໍ້ມູນອົງປະກອບ, ຂໍ້ມູນອົງປະກອບຍ່ອຍ, ຂໍ້ມູນປະເພດກິດຈະກຳ, ຂໍ້ມູນລາຍການກິດຈະກຳ, ຂໍ້ມູນໝວດສາລະບັນບັນຊີ, ຂໍ້ມູນລາຍການສາລະບັນບັນຊີ, ຂໍ້ມູນບັນຊີທະນາຄານ, ຂໍ້ມູນໃບເງິນກີບ, ຂໍ້ມູນແຂວງ, ຂໍ້ມູນເມືອງ, ຂໍ້ມູນບ້ານ, ຂໍ້ມູນຜູ້ນຳໃຊ້ທຶນ ແລະ ຂໍ້ມູນຜູ້ນຳໃຊ້ທຶນຍ່ອຍ. ມາເບິ່ງສ່ວນທີສອງ ເປັນສ່ວນຂອງຂໍ້ມູນຂອງການເຄື່ອນໄຫວ. ສ່ວນນີ້ຈະເປັນສ່ວນທີ່ໃຊ້ໃນການເຄື່ອນໄຫວຂອງການລົງບັນຊີ, ຊຶ່ງປະກອບມີ ການລົງບັນຊີປະຈຳວັນທົ່ວໄປ, ການລົງບັນຊີເງິນຝາກທະນາຄານ, ການລົງບັນຊີເງິນສົດ, ການລົງບັນຊີເງິນລ່ວງໜ້າ, ການລົງບັນຊີສະສາງເງິນລ່ວງໜ້າ, ການສົມທຽບບັນຊີທະນາຄານ, ການສົມທຽບບັນຊີເງິນສົດ. ໃນສ່ວນທີສາມ ເປັນສ່ວນຂອງການລາຍງານ. ໃນສ່ວນຂອງການລາຍງານນີ້ ຈະໄດ້ແຍກອອກເປັນສອງປະເພດຂອງການລາຍງານ ເຊັ່ນ ລາຍງານທາງບັນຊີ ແລະ ລາຍງານໂຄງການ. ລາຍງານທາງບັນຊີຈະປະກອບດ້ວຍ ລາຍງານການເຄື່ອນໄຫວ ຫຼື Transaction Report, ລາຍງານປະຈຳວັນ ຫຼື General Journal Report, ລາຍງານແຍກປະເພດ ຫຼື General Ledger Report, ໃບແຈ້ງຖານະການເງິນ ຫຼື Balance Sheet Statement, ໃບດຸ່ນດ່ຽງ ຫຼື Trial Balance, ໃບລາຍງານຖານະການເງິນ ຫຼື Balance Sheet Report. ລາຍງານໂຄງການປະກອບດ້ວຍ ປຶ້ມບັນຊີເງິນຝາກທະນາຄານ ຫຼື Bank Control Book, ປຶ້ມບັນຊີເງິນສົດ ຫຼື Petty Cash Control Book, ປຶ້ມບັນຊີເງິນລ່ວງໜ້າ ຫຼື Advance Control Book, ລາຍງານເງິນລ່ວງໜ້າທີ່ບໍ່ທັນສະສາງ ຫຼື Advance Outstanding Report, ໃບຕິດຕາມການເຄື່ອນໄຫວປະຈຳເດືອນ ຫຼື Monthly Transaction Sheet, ລາຍງານແຫຼ່ງທຶນ ແລະ ການນຳໃຊ້ທຶນຂອງໂຄງການ ຫຼື Source and Usage of Fund Statement, ລາຍງານການນຳໃຊ້ທຶນຕາມຫ່ວງລາຍຈ່າຍ ຫຼື Usage of Funds by Category Statement, ລາຍງານການນຳໃຊ້ທຶນຕາມກິດຈະກຳ ຫຼື Usage of Funds by Activity Statement, ລາຍງານການນຳໃຊ້ທຶນຕາມອົງປະກອບ ຫຼື Usage of Funds by Component Statement, ລາຍງານການນຳໃຊ້ທຶນຕາມປະເພດແຜນ BSP ຫຼື Usage of Funds by BSP Category Statement. ແລະ ສ່ວນທີສີ່ ເປັນສ່ວນຂອງການຕັ້ງຄ່າ, ເປັນສ່ວນທີ່ສຳຄັນ ແລະ ມີບາງຜູ້ໃຊ້ທີ່ຈະສາມາດເຂົ້າມານຳໃຊ້ໃນສ່ວນນີ້ໄດ້. ສ່ວນການຕັ້ງຄ່າຈະປະກອບມີ ຂໍ້ມູນໂຄງການ, ງົບປະມານທັງໝົດໂຄງການ, ງົບປະມານຕາມໄຕມາດ, ຍອດຍົກມາປະຈຳເດືອນ, ການປິດບັນຊີປະຈຳເດືອນ, ຂໍ້ມູນຜູ້ໃຊ້ລະບົບ, ການປ່ຽນລະຫັດຜູ້ໃຊ້, ຄູ່ມືການນຳໃຊ້, ສຳຮອງຂໍ້ມູນ, ປ່ຽນພາບພື້ນຫຼັງ.